ເປີດພາບມາພີ່ນ້ອງ ຍັງຢູ່ຈຸດເກົ່າຄືເກົ່າພີ່ນ້ອງເອີຍ ບໍ່ທັນໄດ້ອອກໄປທາງໃດ. ຄຸ້ມນີ້ແຫຼະ ຟ້າວຢາກໃຫ້ມັນແລ້ວພີ່ນ້ອງເອີຍ ກະບໍ່ທັນໄດ້ໄປຊ່ອຍທາງໃດເນາະ ເພາະວ່າມາຊ່ອຍວຽກອ້າຍກ່ອນເນາະ ອ້າຍກັບອ້າຍບ່າວນົງກໍບໍ່ທັນໄດ້ໄປພີ່ນ້ອງເອີຍ. ໂອເຄເນາະພີ່ນ້ອງເນາະ ຫັນໜ້າຫັນຕາມາທາງນີ້ກໍກັບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເດີ ທີ່ເຂົ້າມາສູ່ຊ່ອງບ່າວມິກເນາະ ບໍ່ວ່າຊິຢູ່ຝັ່ງໄທ ຫຼື ຝັ່ງລາວ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ພີ່ນ້ອງ. ຮ້ອນອີ່ຫຼີພີ່ນ້ອງເອີຍ ມື້ນີ້ກໍຊິເປີດຄລິບກໍ ໂອ້ ບໍ່ ຈະມັນເຫຼືອມຕາພີ່ນ້ອງເອີຍ ເພາະວ່າແດດອີ່ຫຼີລໍ. ເອົາ ເມກຫ່າງຂະໜາດພີ່ນ້ອງ ໄປ ຍ່າງ ພົມດິນຂອງເສົາ. ສະບາຍດີເດີ. ສະບາຍດີເດີ ນະ. ໂອ້ ຮ້ອນອີ່ຫຼີ ບໍ່ໄຫວ ຮ້ອນແທ້ຮ້ອນວ່າ. ວານນີ້ຍັງບໍ່ຮ້ອນປານນີ້ພີ່ນ້ອງ ມື້ນີ້ຮ້ອນອີ່ຫຼີ. ສືບຕໍ່ພາລະກິດ ເລິກຂະໜາດພີ່ນ້ອງ ເລິກເປັນເລິກພີ່ນ້ອງ. ນີ້ຍັງຊິເອົາຂຶ້ນອີກສອງກ້ອນບໍ່? ໄປ ນີ້ລະ ຫຼືວ່າພໍ? ຍັງອີກສອງ ເດ້ ດິນເກົ່າຍັງເດ້ ລະດັບດິນເກົ່າເນາະ. ແຕ່ວ່າຢາກ ມີສອງກ້ອນນະ ຢາກໃຫ້ຕົວນີ້ສູງຂຶ້ນແດ່ໜ້ອຍໜຶ່ງເນາະ. ນ້ຳໄຫຼເຂົ້າແມ່ນບໍ່? ເດ້ ໄປໃໝ່. ມື້ນີ້ບ່າວຊາຍບໍ່ໄດ້ມາພີ່ນ້ອງເອີຍ. ຮຸ່ງໝົດສອງຢູ່ບໍ່? ຮຸ່ງຢູ່ ຮຸ່ງຢູ່. ບ່າວຊາຍເພິ່ນສົງໄສ ຮະ ສົງໄສໄປ ຕິດພາລະກິດ ສອງມື້ເດ້ເນາະ. ສອງມື້ແລ້ວບໍ່ໄດ້ໄປຫາບໍ່ ບໍ່ໄດ້ກິນເຂົ້າຮ່ວມຜາ ບໍ່ໄດ້ກິນປາຮ່ວມຖ້ວຍ ຫຼືວ່າບໍ່ສະບາຍບໍ່ຈັກ. ຄືບາງທີກໍບໍ່ສະບາຍກໍມີ ເຫັນ ບາງເສົາພີ່ນ້ອງ ໂອ້ ເກີງຫີນເອົາລົງ ມືແຕກມືແຕນ. ແຕ່ໂງນໃຫຍ່ໆເລີຍ ເກືອບມືແຕກມືແຕນເນາະ. ແຕ່ວ່າຄວາມເລິກຂະໜາດພີ່ນ້ອງເອີຍ. ໄດ້ 4 ແມັດເນາະ. ບໍ່ 4 ກໍ 3 ແມັດປາຍບໍ່ຮູ້ລະ ຂຶ້ນມາສ່ຳນີ້ນະ. ມື້ນີ້ຄົນງານໃໝ່ມາ. ສະບາຍດີເດີ ສະບາຍດີ ຄົນງານໃໝ່ພີ່ນ້ອງ ແທນບ່າວສາຍແລ້ວນີ້. ບ່າວເຈາະເນາະ. ບ່າວປ້ອມ. ບ່າວປ້ອມບໍ່ແມ່ນຕິ? ບ່າວປອງ. ບ່າວປອງ. ບ່າວປອງ ບ່າວເຈາະ ບ່າວ ຫຼາຍເວີຍ ຄົນຫຼາຍຊື່ເຂົາ ແຕ່ບໍ່ໄດ້ຫຼາຍໃຈ. ໃສ່ ມາ ທາງ ມາ ຄົນກະກໍ່ພີ່ນ້ອງ. ມື້ນີ້ພໍດີແລ້ວນະ ມື້ນີ້ເນາະ. ແລ້ວຢູ່ ມື້ນີ້ຊິໃຫ້ເພິ່ນເປັນມືກ້ອງກ່ອນ. ໃຫ້ບ່າວມິກກໍ່ຊະ. ກໍ່ຜູ້ດຽວບໍ່ຍາກພີ່ນ້ອງ ພາວແລ້ວ. ໂອ້ ຈັບກ້ອງເດີ. ແລ້ວດອກ ແຕ່ດົນ ມັນຊ້າ. ພີ່ນ້ອງເອີຍ. ແລ້ວມື້ນີ້ ມື້ອື່ນຈຶ່ງວ່າກັນໃໝ່ ພີ່ນ້ອງເອີຍ. ໂອ້ຍ ເອົາສົບມືກ່ອນ ບໍ່ໄດ້ ເຈັບມື. ມື້ອື່ນວ່າຊິໄປໃສ ວ່າກັນໃໝ່ມື້ອື່ນ. ໄປເຂົ້າຫານ້ອງສາລິນນີ້ແຫຼະ ໄປໃຫ້ເງິນເພິ່ນກ່ອນ. ເຖິງມືແຕກມືໂພງເລີຍ. ບໍ່ເຫຼືອດອກນີ້ ບຸບລັອກນີ້ນີ້. ຫີນໂງນນີ້ ໄປເອົາມືສອດໃສ່ ຈົນເອົາເອິກອີງ ມັນກິ້ງລົງພີ່ນ້ອງເອີຍ. ຢ້ານມັນຕຳຕົວນີ້ແຕກ. ບໍ່ເປັນຫຍັງນະ ບໍ່ເປັນຫຍັງດອກ ບໍ່ຕຳດອກ ແຕ່ເພິ່ນຢ້ານຫຼາຍ. ໃຜໄປສ່ຽງເອົາມືໄປ. ເອົາຊີວິດຕົວເອງໃຫ້ລອດກ່ອນເດ້ເຂົາວ່າ. ພັງກໍຢ່ານະເຂົາ. ມືຫັກນີ້ປະກອບຍາກເດ້. ຕົວນີ້ແຕກ ບໍ່ຍາກເດ້. ຄັນບໍ່ເອົາເອິກອີງແດ່ໜ້ອຍໜຶ່ງ ມັນບໍ່ຢູ່ເລີຍ. ນັ່ງແຈບໃສ່ເພິ່ນເລີຍ. ບໍ່ເປັນຫຍັງເດ້ຕົວນີ້ ຈັກບໍ່. ເອິກແຕກ ຕັບແຕກ ເຮັດຈັ່ງໃດ ປະກອບຄືນບໍ່ໄດ້ເດ້. ຮ້ອນພີ່ນ້ອງ ບໍ່ໄຫວໃສ່ໝວກ. ເຮົາຕ້ອງເອົາຄວາມປອດໄພເຮົາມາກ່ອນນະ ຈັກບໍ່. ທຸກຢ່າງກະບໍ່ມີໃຜວ່າດອກເນາະ ພີ່ນ້ອງເອີຍ. ເລື່ອງມັນແຕກກໍແຕກ ຢ່າມັນແຫຼະ ເປັນປູນມັນກໍຕ້ອງແຕກແຫຼະ. ຄາວດຽວເດ້ ເຂົາກໍ່ເດ້. ຄັກຢູ່ປູນຕົວນີ້ ຄັກກວ່າວັນນີ້. ຫື? ຄັກຢູ່ປູນ. ອ້າວ ບໍ່ຄັກເດ້ ປູນໄທເນາະ. ກາເສືອ. ບໍ່ຄັກຂອງໄທ ໂອ້ຍ ມີຫຍັງໄດ້ຄັກພີ່ນ້ອງເນາະ. ປູນໄທ ມາຮອດລາວເຊີຍເດ້ພີ່. ລາຄາກໍແພງແດ່. ແສນປາຍ. ໄປຊື້ໂຮງງານນີ້ກໍບໍ່ແພງ ຊື້ແສນປາຍ. ສີ່ມື້ພີ່ນ້ອງເອີຍ ມັນເລິກ. ສ່ຳເຮືອນຫຼັງໜຶ່ງເນາະ. ເອີ ມັນເລິກ. ສ່ຳເຮືອນຫຼັງໜຶ່ງເລີຍຫັ້ນແຫຼະ. ເພາະວ່າຄັນກໍ່ກໍແລ້ວແລ້ວ ແຕ່ວ່າເອົາດິນລົງນີ້. ບໍ່ແລ້ວ ມັນບໍ່ນັ້ນບໍ່? ມັນກໍ່ແລ້ວແຕ່ເຊົ້າພຸ້ນແຫຼະ. ມື້ນີ້ວັນທີ 12 ບໍ່? ສອງ. ມື້ບຸນບ້ານບໍ່ໂກນະ ເຫັນເພິ່ນໂທຄືນນີ້ ເພິ່ນວ່າ ຮັບສາຍແດ່ອ້າຍ ຊິຖ່າຍຄລິບ ເພິ່ນວ່າ. ໂອ້ຍ ເດິກນອນແລ້ວ ພີ່ນ້ອງເອີຍ ນອນແລ້ວຮຽບຮ້ອຍ ໃຫ້ບ່າວນົງລຸກອີກ ບໍ່ໄຫວແລ້ວ ແຮງໜາວ. ເອົາລົງແລ້ວເດ້ຄລິບ. ເອົາລົງບໍ່? ໂທໃຫ້ໃຜແດ່ເພິ່ນໂທ? ກະທີມງານ. ເພິ່ນໂທບໍ່? ໃຜແດ່? ເຫັນໃນຮູບມັນມີບ່າວສູນ ບ່າວເຈັບ ນ້ອງບອງ ນ້ອງພອນ. ພອນ ບ່າວເຈັບ ບ່າວຊາຍ ບ່າວຊາຍ ກະ ບ່າວມິກ. ມີຢູ່ບໍ່? ມີ. ກະບ່າວເມກກະມີໃນຮູບ. ບ່າວຕຽງເດ້? ມີ. ບ່າວຕຽງຊິໄດ້ມາບໍ່? ໄກພີ່ນ້ອງ. ບໍ່ ລາວຈະຮອດແລ້ວປານນີ້ ຄັນບໍ່. ບໍ່ລາວມາແລ້ວ ຮອດແລ້ວພີ່ນ້ອງ ວ່າຊິມາເຊີໄພລາວໃຕ້. ເຊີໄພອີ່ຫຼີແລ້ວນີ້ ເຊີໄພຈົນບໍ່ໄດ້ຮອດ ເຊີໄພ. ມື້ໜ້າພີ່ນ້ອງເອີຍເນາະ. ພໍດີງາມນະ ບຸນເດືອນສາມ ລົງມາພໍດີງາມ ບຸນເດືອນສາມ ບຸນບ້ານໜອງດາ ບ້ານກະດອນ. ນ້ອງດາຢູ່ກັນດອນ. ນ້ອງດາ ບ້ານກັນດອນນັ້ນແຫຼະ. ຕອນນັ້ນອ້າຍໄປຖ່າຍເດ້. ໂອ້ ໄປຖ່າຍຜ່ອນເຄນນີ້ແຫຼະ. ຖ່າຍສົ່ງໄປໃຫ້ເບົາຕຽງຕອນນັ້ນ. ໂອ້ເນາະ ເອົາປູນກາເຊືອນີ້ເນາະ ໂບກນີ້ຄືຊິຄັກ. ແນວດີນະໂບກ. ເບິ່ງຕິນີ້ ແບບຈັບດີ. ມັນບໍ່ຫຼົ່ນ. ເອົາຂຶ້ນງ່າຍເນາະ. ງາມ. ບຸນບ້ານເບົາໂກ ພີ່ນ້ອງເອີຍ. ມາຫຼິ້ນເຮືອນເດີເພິ່ນວ່າ ອ້າຍນອນແລ້ວເດ້ ເພິ່ນໂທ. ໂທກໍໂທວິດີໂອຄໍນີ້ແມ່ນບໍ່? ເຈັບໝົດແອວພີ່ນ້ອງເອີຍ. ອໍ ກໍ່ນີ້ມັນໜັກເນາະ ປູນອັນນີ້ ປູນນີ້ໜັກອີ່ຫຼີ ຫຼືວ່າໜ້ອຍເຂົ້າ ໜ້ອຍເຂົ້າເວີຍ. ສ່ຳນີ້ແຫຼະ. ມໍ່ໆຊິແລ້ວໜ້ອຍເຂົ້າ. ບໍ່ລົມ. ໜຽວຄັກໜຽວແນ່ເລີຍ ປູນຕົວນີ້. ບໍ່ຢາກລົມ. ຫື? ແລ້ວອີກດອກມື້ນີ້. ມັນໃກ້ໄດ໋ພີ່ນ້ອງ ບ້ານບ່າວໂກ ບ່າວນົງຄືຊິບໍ່ໄດ້ໄປດອກ. ບໍ່ໄດ້ ໄດ້ ຍາວຫຼາຍ. ແມ່ນບໍ່ ບ່າວມິກ? ມັນໄກເນາະ ບໍ່ມີລົດ ຍັງໄປກະ ກົງຕູນເດ້ ແມ່ນບໍ່? ໃກ້ກົງຕູນນະ ຄ້າຍທະຫານພຸ້ນແຫຼະ. ບ່າວຊາຍວ່າຊິມາບໍ່ມື້ນີ້? ຄັນທັນກໍມາ. ເພິ່ນວ່າບໍ່? ຂ້າໄປຫານັ້ນກ່ອນບໍ່? FC ກໍວ່າຢູ່ພີ່ນ້ອງເອີຍ ບ່າວນົງຊິໄດ້ອີສັງເພິ່ນ ສະໃພ້ສອງຄົນເພິ່ນ ແລ້ວແຕ່ບ່າວນົງຊິ ແລ້ວແຕ່ເຂົາຕົວນັ້ນ. ຄວາມຮັກບັງຄັບໃຜໄມ່ໄດ້. ຄວາມຮັກເປັນສິ່ງທີ່ງົດງາມ ແລະ ສິ່ງທີ່ບໍ່ງົດງາມ ເປັນດາບສອງຄົມໝົດ ອັນ ທຸກສິ່ງທຸກຢ່າງ ພີ່ນ້ອງເອີຍ. ຄຸລຸນີ້ ຫຶ? ແຫ້ງໄວ. ໄວອີ່ຫຼີແຫຼະ ແດດຮ້ອນເດ້. ປູນວານນີ້ນະເນາະ ປູນເທ ວ່າໃຫ້ແຫ້ງໄວ ແຫ້ງໄວຊິຕາຍ. ແຮງຍາກຊ້ຳຕອນເນາະ ຍາກຊ້ຳ ແມ່ນບໍ່? ວ່າແຫ້ງໄວ ແຫ້ງໄວຊິຕາຍ ຍາກຊ້ຳ ຍາກກວ່າປູນກໍ່ອີກ. ຢູ່ໃກ້ໂຮງຮຽນນີ້ພີ່ນ້ອງ. ເດັກນ້ອຍຮຽນຍາມ ມືກ້ອງກໍຢູ່ຈຶ່ກເລີຍຫັ້ນເນາະ ບໍ່ໄປໃສເລີຍມືກ້ອງ. ມືກ້ອງໃໝ່ເດ້ ນັ່ງບ່ອນດຽວເລີຍມືກ້ອງກັນ ບໍ່ມາຖ່າຍຮອດບ່ອນກໍ່ບ່ອນຫຍັງເລີຍພີ່ນ້ອງ. ເຮັດຄືດວງຕາເດ້ ດວງຕານຳເລີຍ ໄປໃສໄປຫັ້ນນະ ດວງຕາເດ້ ເລື່ອງຮຽນພີ່ນ້ອງເນາະ ດວງຕາຮຽນ ມີຮຽນມື້ນີ້ ຢາກມານຳຢູ່ເພິ່ນ ວັນເສົາອາທິດໄປຢູ່ບໍ່ເພິ່ນຖາມ ໄປຄູ່ມື້ພີ່ນ້ອງ ໄປຈົນເງິນໝົດພຸ້ນແຫຼະ ໄປຈົນເງິນບໍ່ມີຈັກກີບ. ເງິນໝົດແລ້ວກໍຢູ່ບັດນີ້ເນາະ ໝົດແລ້ວ ມີເງິນໄປ ຫື? ເງິນໝົດແລ້ວກໍຢູ່ ມີເງິນໄປເດ້ບັດ ມີເງິນໄປກໍຢູ່ເດ້ພີ່ນ້ອງເອີຍ. ໜຽວອີ່ຫຼີເນາະ. ຄັກ ພຸ້ນ ພຸ້ນເດ້ ຄືຊິບໍ່ມາ ມາເສີຍ. ໂອ້ ບ່າວຊາຍເພິ່ນ ເວົ້າມື້ໜຶ່ງນະ ເວົ້າຂວັນ ບ່າວຊາຍ ເວົ້າຂວັນມື້ໜຶ່ງນີ້ ພີ່ນ້ອງເອີຍ ມາແລ້ວ ໄປແວະໄປຫັ້ນແລ້ວກໍມາ ໄປພຸ້ນບໍ່? ໂອ້ ຄິດວ່າບໍ່ສະບາຍຄືລະ ບໍ່ສະບາຍປານໃດ. ຫື? ຈະໄປຖ່າຍຄລິບວ່ານອນເລີຍ ນອນເລີຍ. ບໍ່ສະບາຍມາຫຍັງເວີຍ ບໍ່ສະບາຍວ່າ ອ້າຍ ມາບໍ່ໄດ້ເດີ ບໍ່ສະບາຍວ່າ. ໄຄແນ່ແລ້ວ ໄຄແນ່ແລ້ວບໍ່? ໄຄແນ່ແລ້ວ ແມ່ນແລ້ວເນາະ ໄປເຕີມເດ້. ເອົາ ໃສ່ນະ ສ່ອງໃຫ້ ສ່ອງບ່າວມິກ. ສະບາຍດີເດີ ສະບາຍດີ. ເອົາ ສະບາຍດີ ມາແລ້ວໃຊ້ງານນະບາດນີ້ ພໍດີຊ່ວງໄຂ້ເລີຍນະເນາະ. ໄປເຕີມ ໄວ້ແລ້ວແຫຼະ ໄປເຕີມພະລັງແລ້ວ ມາຊ່ວງໄຂ້ເລີຍ. ຈັກນາທີລະ? 21. ກົດໄວ້ກ່ອນ ກົດກ່ອນ. ໂອເຄ ພີ່ນ້ອງ ບ່າວຊາຍກຳລັງມາຮອດ. ໄດ້ບໍ່ເຈ້ຍ? ອ່ະ ພີ່ນ້ອງ ກໍຊິໄດ້ຈົບຄລິບກັນເນາະ ພີ່ນ້ອງເນາະ. ບ່າວຊາຍກໍພໍດີມາຮອດ ພີ່ນ້ອງເອີຍ ກະຍັງປະມານແຖວໜຶ່ງ ສອງແຖວເນາະ. ຍັງສອງແຖວ ພໍດີພໍ ພີ່ນ້ອງ. ກະຮ້ອນອີ່ຫຼີ ພີ່ນ້ອງເອີຍ ບໍ່ໄຫວ. ຄະແນນສ່ຳນີ້. ພີ່ນ້ອງ ຫັນໜ້າຫັນຕາມາທາງນີ້ກະ ບ່າວມິກກໍຊິໄດ້ຈົບຄລິບກ່ອນເນາະ ພີ່ນ້ອງເນາະ. ເອົາໂທລະສັບອ້າຍເພິ່ນຖ່າຍມື້ນີ້ ເພາະວ່າໂທລະສັບບ່າວມິກມັນຍາກ ພີ່ນ້ອງ. ຖ້າວ່າໄດ້ໄປນຳເພິ່ນກໍຊິໄດ້ເອົາໂທລະສັບເພິ່ນຖ່າຍ ແລະ ອີງຕາມ ພີ່ນ້ອງ. ກ່ອນອື່ນໝົດກະຂໍຂອບໃຈ FC ທຸກໆທ່ານ ຫຼື ຜູ້ໃຫຍ່ໃຈບຸນທີ່ເຂົ້າມາເບິ່ງຊ່ອງບ່າວມິກເນາະ. ກໍຂໍໃຫ້ FC ທຸກໆທ່ານ ຫຼື ທຸກໆທ່ານທີ່ເຂົ້າມາຮັບຊົມຊ່ອງບ່າວມິກແຕ່ຕົ້ນຄລິບເຖິງຈົບຄລິບເນາະ ກໍຂໍໃຫ້ທຸກໆທ່ານຈົ່ງມີສຸຂະພາບແຂງແຮງ ເຮັງໆ ປັງໆ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ເງິນຄຳໄຫຼມາເທມາ ພີ່ນ້ອງເອີຍ. ຄລິບນີ້ບ່າວມິກກໍຊິໄດ້ຂໍຕົວລາກ່ອນເນາະ ພີ່ນ້ອງເນາະ. ໄວ້ພົບພໍ້ກັນຄລິບໜ້າ ຫຼື ຄລິບຕໍ່ໄປເນາະ ພີ່ນ້ອງ. ຄລິບນີ້ບ່າວມິກກໍຊິຂໍຕົວ ກ່ອນອື່ນກໍຂໍກ່າວຄຳວ່າສະບາຍດີເດີ ບາຍບາຍ.